ໂອ້ ພີ່ນ້ອງເອີຍ ຫຼັງຄາເຮືອນເພິ່ນກະເນາະ ເປີດເບິດເລີຍ. ປາໂທ້ ຊ່ວງນີ້ເພິ່ນແຮງລົມ ພີ່ນ້ອງເອີຍ. ຫຼັງຄາເພິ່ນຈົນເປີດເບິດເລີຍເນາະ ມຸງຫຼັງຫຍ້າ ພີ່ນ້ອງເອີຍ. ຍາມຝົນນີ້ ປາໂທ້ ຢູ່ບໍ່ໄດ້ແລ້ວອັນນີ້ ແບບນີ້ເນາະ ໃຫ້ກວ່າຝັກບົວພຸ້ນແຫຼະ ພີ່ນ້ອງເອີຍ. ຕັດພາບມາຂ້າງລ່າງເນາະ. ເຊ ພີ່ນ້ອງເອີຍ ຕັດພາບມາຂ້າງລ່າງນີ້ກໍຈົນເຊເລີຍເດ້ເນາະ. ອໍ ໂທ້ ໜັກເຕີບຢູ່. ຖືວ່າເຂົ້າມາໝູ່ບ້ານໃໝ່ມື້ນີ້ ພີ່ນ້ອງເອີຍເນາະ. ເປີດພາບເປີດຄລິບມາກະເດີ ພີ່ນ້ອງເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວ ພີ່ນ້ອງເອີຍເນາະ. ມື້ນີ້ເດີນທາງເຂົ້າມາອີກໝູ່ບ້ານໜຶ່ງ ພີ່ນ້ອງເອີຍເນາະ ມາຫາອີກຄອບຄົວໜຶ່ງເນາະ ຫຼືວ່າຫຼາຍຄອບຄົວຢູ່ແຖວນີ້ ເພິ່ນຂາດເຂີນ ຫຼືວ່າຄອບຄົວຄົນທຸກຄົນຍາກເນາະ. ເພິ່ນຄືເຫັນນັ້ນແຫຼະ ພີ່ນ້ອງ ບ້ານເຮືອນຊານເພິ່ນກະຫຼັງຄຸມຫຼັງຄາເປີດເປີງໄປເນາະ ແຕ່ລະໝ່ອງແຕ່ລະບ່ອນກະໄດ້. ກະມານຳກັນກັບທາງບ່າວຈິດ ບ່າວຕ້າ ບ່າວວຽງມື້ນີ້ເນາະ. ທາງໝູ່ບ້ານນີ້ເພິ່ນກະເຄີຍເຂົ້າມາ ກະເລີຍພາກັນເຂົ້າມາຫາຄອບຄົວທີ່ເພິ່ນຂາດເຂີນ ມາຖ່າຍ ມາສຳພາດໃຫ້ທາງພໍ່ແມ່ພີ່ນ້ອງເນາະ ເພິ່ນໄດ້ຮັບເບິ່ງຮັບຊົມ ພີ່ນ້ອງເອີຍເນາະ. ຄອບຄົວໃດທີ່ວ່າຂາດເຂີນສຸດໆນີ້ແຫຼະ ພີ່ນ້ອງເອີຍເນາະ. ອັນໃດທີ່ວ່າເຮົາຊ່ອຍເພິ່ນໄດ້ກະຊ່ອຍກັນໄປວ່າຊັ້ນຊະເນາະ ມາເປັນສື່ເປັນກາງໃຫ້ພີ່ນ້ອງເບິ່ງຊົມນຳກັນ. ຖ້າວ່າທ່ານໃດທີ່ຢາກຊົດຊ່ອຍ ຫຼືວ່າອີ່ຫຍັງກໍແລ້ວແຕ່ຫັ້ນແຫຼະ ພີ່ນ້ອງເອີຍເນາະ ກະຍິນດີ ແລ້ວແຕ່ທາງພໍ່ແມ່ພີ່ນ້ອງເພິ່ນຊິພິຈາລະນາ ພີ່ນ້ອງເອີຍເນາະ. ກະເບິ່ງນຳກັນ ທາງເຮົາກະ ຄືທາງເຮົາກະໄດ້ມາເປັນສື່ ຫຼືວ່າມາຖ່າຍທຳໃຫ້ພີ່ໃຫ້ນ້ອງເພິ່ນເບິ່ງເນາະ. ຄອບຄົວໃດທຸກກະວ່າທຸກ ຄອບຄົວໃດທີ່ວ່າມີພໍຢູ່ພໍກິນກະມີພໍຢູ່ພໍກິນ ພີ່ນ້ອງເອີຍເນາະ. ເຮົາກະຖ່າຍຕາມຊີວິດຄວາມຈິງໃຫ້ພີ່ໃຫ້ນ້ອງເບິ່ງເນາະ. ອັນນີ້ຄືບໍ່ໄດ້ຕົວະໄດ້ຫຼອກແຕ່ຢ່າງໃດ ພີ່ນ້ອງເອີຍເນາະ ກໍຄືຖ່າຍຊີວິດຈິງໂຕຈິງໃຫ້ພີ່ໃຫ້ນ້ອງເບິ່ງນຳກັນເລີຍເນາະ. ໄປ ດຽວເຮົາເຂົ້າໄປຫາ ຂຶ້ນໄປຫາເພິ່ນກ່ອນ ເພິ່ນຢູ່ເທິງເຮືອນພຸ້ນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ. ອໍ ໂຕ ເປັນຈັ່ງໃດເດ້ອັນນີ້ເນາະ? ຂໍອະນຸຍາດຂຶ້ນແດ່ເດີ. ປ້າ ພີ່ນ້ອງເອີຍ ເຮືອນເພິ່ນເຊເບິດແລ້ວເນາະ. ໂອ້ ຫຼັງຄາກະ ພີ່ນ້ອງເອີຍ ແນມເຫັນຮອດດາວອັງຄານພຸ້ນເນາະ. ເພິ່ນວ່າ ພີ່ນ້ອງເອີຍ ເຫັນຮອດດາວຮອດເດືອນ. ໂຕ ອໍ ໂຕ ເບິ່ງ ໂອ້ ທາງໃນກໍຊິເປັນປະມານນີ້ ພີ່ນ້ອງເອີຍ. ອັນນັ້ນບໍ່ນ້ອງນະ ຫຼັງໄຟຢູ່ເທິງເຮືອນພີ້ບໍ່? ໂອ້ ໜຶ້ງເຂົ້າໜຶ້ງນ້ຳຢູ່ເທິງພີ້ເລີຍນີ້ເນາະ. ໂອ້ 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 ເພິ່ນເຮັດອັນຂີ້ຕາໄຟຢູ່ເທິງພີ້ອັນນີ້ເນາະ. ໃຊ້ໝ່ອງໃດ ເຈົ້ານອນໝ່ອງໃດ? ນອນຢູ່ນີ້ບໍ່? ຢູ່ທາງນີ້? ບັດໃນຫ້ອງອັນນີ້ເດ້ຊະ? ພໍ່ແມ່ນອນ. ໃສ່ເບິ່ງ ໃສ່ໄມກ່ອນ. ໃສ່ໄມໃຫ້ ໃຫ້ວ່າຢູ່ ໄມຢູ່. ພີ່ນ້ອງເອີຍ ເຈົ້າເຮືອນເພິ່ນກໍເຮືອນຊຸດໂຊມຜະລຶກແທ້ອັນນີ້ເນາະ. ຫຼັງຄາກໍ ໂອ້ ໄດ້ບໍ່? ຮະ? ແບບນີ້ເນາະ ນີ້ ເຈົ້າເອົານີ້ອອກກໍໄດ້ນີ້ ປຶດ ຕິດໃສ່ ເອົາທີ່ເຂົ້າໄວ້ໃນ ອັນນີ້ໄດ້ປະມານເນາະ. ໂອເຄ ຕິດໄມເພິ່ນກ່ອນ ພີ່ນ້ອງ ພີ່ນ້ອງຕິດບໍ່ເປັນເນາະ. ເຈົ້າຊື່ຫຍັງເກາະ? ຊື່ນາງຈອຍ. ຮະ? ນາງຈອຍ. ນາງຈອຍ. ອໍ ຊື່ນາງຈອຍ. ອາຍຸຈັກປີແລ້ວເຈົ້າ? 15. 15 ປີ. ອໍ ເຈົ້າຢູ່ກັບໃຜໃນເຮືອນ? ຢູ່ພໍ່ແມ່. ຢູ່ກັບພໍ່ແມ່. ຢູ່ກັນຈັກຄົນເກາະທັງໝົດນີ້? ສາມຄົນ. ສາມຄົນນີ້. ໂອ້ ເຈົ້າຜູ້ໜຶ່ງ ແລ້ວກໍພໍ່ແມ່. ມີເອື້ອຍນ້ອງຈັກຄົນນັ້ນ? ບໍ່ມີ. ມີແຕ່ເຈົ້າຜູ້ດຽວບໍ່? ໂອ້ ມີແຕ່ຂ້ອຍຜູ້ດຽວ. ມີເຈົ້າຜູ້ດຽວນີ້ເນາະ. ລູກສາວກົກບໍ່ ຫຼືວ່າໃດໆ? ລູກສາວກົກ. ລູກສາວກົກເລີຍເນາະ. ເຮືອນຊານກະຜຸພັງເບິດແຫຼະເນາະ. ພາກັນເຮັດຫຍັງຊະຊຸມື້ວັນນີ້? ກວນມັນ. ກວນມັນ ປູກມັນບໍ່? ປູກ. ປູກຢູ່ໃສລະ? ຢູ່ໄຮ່. ປູກຢູ່ໄຮ່ພຸ້ນ. ງາມຢູ່ບໍ່ມັນກະ? ບໍ່ງາມດອກ. ບໍ່ຄ່ອຍງາມປານໃດ. ຫົວມັນກະບໍ່ໃຫຍ່ປານໃດເນາະ. ບໍ່ໄດ້ໄປກວນມັນບໍ່ຈ້ະມື້ນີ້? ກວນເມື່ອລະ. ຮະ ກວນຢູ່ ມາແລ້ວເນາະ? ມາແລ້ວ. ປົກກະຕິນີ້ກະຊິໄປຊຸມື້ບໍ່? ໄປ. ໄປຊຸມື້ເນາະ. ຖືວ່າຊ່ອຍວຽກແມ່ ພໍ່ແມ່ນະ ແຕ່ລະມື້ເນາະ ເຮັດວຽກເຮັດງານຊ່ອຍເຕັມທີ່ເລີຍ. ບັດໄຮ່ນາຕາກ້າໄດ້ຢູ່ແບບໃດ? ມີບໍ່? ມີເຮັດບໍ່? ບໍ່ມີ. ບໍ່ມີ. ມີແຕ່ໄຮ່. ເຮັດໄຮ່. ອໍ ບໍ່ໄດ້ເຮັດນາ ແຕ່ເຮັດໄຮ່ເນາະ. ມັນເປັນຈັ່ງໃດກໍແຖວນີ້ ເພິ່ນບໍ່ໄດ້ເຮັດນາບໍ່? ເຮັດ ຜູ້ກໍເຮັດກໍເຮັດ. ໂອ້ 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 ວ່າແລ້ວກະຜູ້ເຮັດກໍເຮັດເນາະ. ຜູ້ວ່າຜູ້ບໍ່ໄດ້ເຮັດກໍມີ ພີ່ນ້ອງເອີຍ. ແຕ່ວ່າແຖວນີ້ມັນບໍ່ຢາກງາມເລີຍນາເນາະ. ເປັນຈັ່ງໃດຄອບຄົວເຈົ້າ? ຂາດເຂີນແບບໃດແດ່? ຂາດເຂີນ ເຮືອນຢູ່ກໍບໍ່ມີ. ເຮືອນຢູ່ນີ້ເນາະ. ຫຼັກໆຄືເຮືອນເນາະ. ເຂົ້ານີ້ ອັນນັ້ນຢູ່ແມ່ນບໍ່ລະ? ເຂົ້ານີ້ພໍໄດ້ຢູ່ໄດ້ກິນຢູ່ເນາະ. ກຸ້ມບໍ່ແຕ່ລະປີ? ບໍ່ ບໍ່ກຸ້ມ. ບໍ່ກຸ້ມບໍ່? ປີນີ້ກໍໄປຂໍ. ເປັນຫຍັງບັດນີ້ຄືຊິໄຫ້ແລ້ວບັດນີ້? ບໍ່. ບໍ່ໄດ້ໄຫ້ບໍ່? ທຳມະດາ. ທຳມະດາ. ຢ້ານວ່າມີຄວາມອຸກອັ່ງໃຈຫຍັງຢູ່ບໍ່? ບໍ່ໄດ້ມີຫຍັງບໍ່? ບໍ່ມີຫຍັງດອກ. ເປັນລູກສາວຜູ້ດຽວເນາະ. ເອົາ ມີແຕ່ຊ່ອຍພໍ່ແມ່ເຮັດວຽກເຮັດງານ ຫາເງິນຫາຄຳມາສ້າງມາສາເຮັດເຮືອນເຮັດຊານເນາະ. ມີຄວາມໃຝ່ຝັນແນວໃດ? ຮູ້ສຶກຢາກໄດ້ເຮືອນ. ຢາກໄດ້ເຮືອນບໍ່? ຢາກໄດ້ເຮືອນຢູ່ເນາະ. ຄືຕອນນີ້ມັນກະຄືເວົ້າແຫຼະພີ່ນ້ອງເນາະ ຕາມສະພາບທີ່ເຫັນນີ້ກະຄືເຮືອນຜຸພັງເນາະ. ຈັກປີແລ້ວເຮືອນຫຼັງນີ້? ຈັກແຕ່ຍັງນ້ອຍ. ແຕ່ຍັງນ້ອຍພຸ້ນ ຈົນໃຫຍ່ແລ້ວເນາະ. ຈົນໃຫຍ່ 15 ປີແລ້ວ. ຫຍ້າບໍ່ໄດ້ປ່ຽນຈັກເທື່ອບໍ່ນີ້? ບໍ່ ບໍ່ໄດ້ປ່ຽນ. ມັນຄືແບບຊຸດໂຊມແຮງອີ່ຫຼີເນາະນີ້ເນາະ. ໄປເຮັດວຽກຫຍັງຊະບັດນີ້? ຢູ່ບ້ານຢູ່ຫຍັງ ເພິ່ນມີວຽກມີຫຍັງໃຫ້ເຮັດ? ພໍ່ແມ່ເພິ່ນເຮັດວຽກຫຍັງ? ບໍ່ມີ. ບໍ່ມີແນວເຮັດບໍ່? ຢູ່. ຢູ່. ມີ ສ່ວນຫຼາຍກໍມີແຕ່ຫາຢູ່ຫາກິນໄປວັນໆ ເຮັດມັນເຮັດຫຍັງໄປຫັ້ນແຫຼະເນາະ. ອໍ ແຕ່ວ່າເຂົ້ານີ້ເຂົ້າໄຮ່. ເຂົ້າໄຮ່. ແບບໄກບໍ່ໄຮ່? ໄກ. ໄກເນາະ. ບໍ່ໄດ້ມີພູເລີຍວ່າແຖວນີ້ເນາະ? ບໍ່. ບໍ່ໄດ້ມີພູ. ເອົາ ຊະພີ່ນ້ອງເອີຍເນາະ ເຮົາກໍມາຖາມໄຖ່ທາງນ້ອງເພິ່ນ ນີ້ແຫຼະ ເລື່ອງການໃຊ້ຊີວິດຢູ່ ເປັນຈັ່ງໃດ ຂາດເຂີນແບບໃດເນາະ. ໝ່ອງຢູ່ໝ່ອງເຊົາ ຄືວ່າ ກໍຄືເຫັນນີ້ແຫຼະ ຜ້າຫົ່ມຜ້າແພເນາະ. ຖືວ່າຂາດເຂີນພີ່ນ້ອງເອີຍ. ເຈົ້າບໍ່ໄດ້ເຄີຍໄປເຮັດວຽກບໍ່? ຢູ່ ຍັງບໍ່ໄດ້ເຄີຍໄປເທື່ອບໍ່? ຍັງບໍ່ເຄີຍໄປ. ຍັງບໍ່ໄດ້ເຄີຍໄປເນາະ. ເວລາກໍຢູ່ບ້ານເນາະ. ບັດນ້ຳໃຊ້ນ້ຳຊອຍເອົາຢູ່ໃສຊະລະ? ຕັກນ້ຳບາດານ. ຕັກນ້ຳຫຍັງ? ນ້ຳບາດານ. ນ້ຳບາດານບໍ່? ໂອ້ ນ້ຳກິນໄດ້ຊະ? ນ້ຳກິນນ້ຳສ້າງ. ນ້ຳກິນນ້ຳສ້າງ. ອໍ ຍັງຊະ? ໂອ້ ຫອຍ. ໄປຫາຢູ່ຫາກິນໄປ ແບບວິຖີຕາມບ້ານເຮົາເນາະ. ຄືເຮືອນເພິ່ນນີ້ກະຜຸພັງແຮງພີ່ນ້ອງເອີຍ. ເຄີຍເຫັນບໍ່? ເຄີຍເຫັນພວກບ່າວບໍ່? ເຄີຍມີໃຜມາຖ່າຍໃນຄອບຄົວເຈົ້າ? ບໍ່ເຄີຍ. ຫື? ຍັງບໍ່ເຄີຍເຫັນ. ຍັງບໍ່ເຄີຍເຫັນບໍ່? ຍັງວ່າມີຄົນເຄີຍເຂົ້າມາເນາະ? ຍັງ. ຍັງບໍ່ມີເນາະ. ເອົາ ມີແຕ່ຈັ່ງຊັ້ນແລ້ວຊະພີ່ນ້ອງເອີຍ ທາງເຮົາກະດຽວຊິ ອັນນັ້ນກ່ອນເນາະ ກໍບໍ່ໄດ້ຫຍັງດອກ ມີແຕ່ວ່າດຽວຈະເອົາເງິນໃຫ້ເພິ່ນນີ້ແຫຼະ ມາຖາມໄຖ່ໃນເບື້ອງຕົ້ນຊະກ່ອນເນາະ ວ່າເພິ່ນຂາດແຄນແບບໃດແມ່ນບໍ່ແຫຼະເນາະ. ແຕ່ວ່າເຂົ້ານ້ຳຈຳປານີ້ກະມີພໍໄດ້ຢູ່ໄດ້ກິນຢູ່ ແຕ່ວ່າເຮັດໄຮ່ເນາະ. ເຮັດໄຮ່ ແຕ່ວ່າແຕ່ລະປີກໍບໍ່ກຸ້ມເນາະນ້ອງເນາະ. ບໍ່ກຸ້ມ. ພີ່ນ້ອງເອີຍ ດຽວຊິໃຫ້ນ້ອງເພິ່ນພໍໄດ້ຊື້ນ້ຳຊື້ໃນກິນໄດ້ຫຼາຍເດີ. ບ່າວເອງກໍມີບໍ່ຫຼາຍ ແຕ່ວ່າກໍຢາກໃຫ້ແຫຼະພີ່ນ້ອງເນາະ ກໍເຮົາກໍມີບໍ່ຫຼາຍກໍແບ່ງກັນເນາະ. ເດີ ເດີ ເອົາ ພໍໄດ້ຊື້ນ້ຳຊື້ໃນກິນເດີ. ພີ່ນ້ອງເອີຍ ທາງນ້ອງຈ້ອຍເນາະ ອາໄສຢູ່ກັບພໍ່ກັບແມ່ແຫຼະພີ່ນ້ອງເອີຍ. ຢູ່ເຮືອນຊານຜຸພັງ ຈົນຊິລົ້ມເລີຍເຮືອນກະເນາະ. ຈັກລົ້ມຕອນໃດບໍ່ຈັກ. ຈັກວ່າຊິລົ້ມຕອນໃດເນາະ ຢູ່ໄປ ມີແຕ່ຫາເງິນເກັ່ງໆ ໃຫຍ່ຂຶ້ນມາເດີ ໄປເຮັດງານເຮັດການ ຊ່ອຍພໍ່ຊ່ອຍແມ່ຫາເງິນໄດ້ ແລ້ວກໍເຮັດເຮືອນໃໝ່. ອັນສ້ອມກໍຄືຊິສ້ອມບໍ່ໄດ້ແຫຼະຂ້ອຍວ່າ. ສ້ອມບໍ່ໄດ້ ມັນເຮັດໃໝ່. ມັນຕ້ອງເຮັດໃໝ່ເນາະ. ຄືຊິສ້ອມບໍ່ໄດ້ແຫຼະພີ່ນ້ອງ ມັນຜຸພັງແຮງເລີຍເດ້. ໄປໆ ຊະ ດຽວວ່າລົງໄປຂ້າງລ່າງຊະກ່ອນເນາະ. ໄປ ມາ ເອົາໄມ້ມາໃຫ້ບ່າວຢູ່ເດີ ຂໍອະນຸຍາດເດີ. ໂອເຄ ພີ່ນ້ອງເອີຍ ດຽວເບິ່ງ ລົງໄປຂ້າງລ່າງຊະກ່ອນ ພີ່ນ້ອງເອີຍເນາະ. ທາງນ້ອງຈ້ອຍ ໂອ້ ເຮືອນເພິ່ນຊິຫັກເດ້ ຈັກໂລດ. ພີ່ນ້ອງເອີຍ ໂຕ ໃຫຍ່ໃສ່ນີ້ເນາະ ແລ້ວກໍບົກບໍ່ ແມ່ນບໍ່? ຮະ? ມັນ ມັນບໍ່? ບໍ່ໄດ້ໄປອັນ ຫາໝາກກະບົກມາຜ່າຂາຍບໍ່ເຈົ້າ? ໄປຢູ່ແມ່ນບໍ່? ໂອ້ ເບິ່ງແດ່ພີ່ນ້ອງເອີຍເນາະ ສອດຂຶ້ນນີ້ໂລດກໍໄດ້ນະ. ໂອ້ ພຸ້ນນະ ເພຄັກເພແນ່ດີດອກ ອັນນີ້ເຮືອນເພິ່ນກໍໄດ້. ມາ ຊິຍ່າງລອບໆໃຫ້ເບິ່ງກ່ອນ. ນີ້ ປະມານນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້ ຖືວ່າເພອີ່ຫຼີເນາະ. ທາງກຸ້ມຫຼັງຄາກໍຈົນເປີດໄປແຫຼະ. ມືດພົນມື້ນີ້. ໄປ ພີ່ນ້ອງເອີຍເນາະ ຖ້າມາແວະມາຢ້ຽມມາຢາມເພິ່ນມື້ນີ້ກໍໄດ້ເນາະ ກໍມາຖາມໄຖ່ຄອບຄົວທີ່ວ່າຂາດແຄນຫັ້ນແຫຼະພີ່ນ້ອງເອີຍ. ກໍບໍ່ເຄີຍເຂົ້າມາຈັກເທື່ອເຮືອນ. ໂອ້ຍ ອັນນີ້ກໍເປັນໄອເປັນຈາມເດ້ ເປັນຫວັດ ໂອ້ຍ. ຍິນຂ່າວວ່າກະຕ່າຍຫຼາຍທາງນີ້ວ່າ ມື້ໜ້າຊິເອົານາງມາສູ່ເປາະເດີ. ປາກ່ອນ ໄປປາກ່ອນບາດນີ້. ໂອ້ ໄປເບິ່ງບັນຍາກາດເຂົ້າໄປທາງໃນຕໍ່ອີກພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ເດີນທາງກັນໄປຕໍ່ບາດນີ້. ເຂົ້າໄປໃນໝູ່ບ້ານອີກໝູ່ບ້ານໜຶ່ງ ມັນກໍເປັນບ້ານແບບຊົນນະບົດຢູ່ເດ້ພີ່ນ້ອງເອີຍ. ແຕ່ວ່າສ່ວນຫຼາຍເພິ່ນກໍບໍ່ຄ່ອຍຢູ່ ບໍ່ຄ່ອຍຢູ່ເຮືອນຫັ້ນເດ້ ກໍເດັກນ້ອຍເດັກນ້ອຍເດ້ ຫາຢູ່ຫາກິນໄປຕາມແບບບ້ານໆເຮົານັ້ນນະເນາະ. ແມ່ນ. ອັນນີ້ ໂອ້ ກະສົມກະຊາມໃສ່ຫົວໄດ້ໄປໃສເນາະ. ເຫັນບໍ່ ໄປຊັກເຄື່ອງບໍ່ຈັກແລ້ວ ມີນ້ຳໜອງບໍ່ຈັກ. ແມ່ນ. ກໍຜູ້ມີກໍມີ ແຕ່ວ່າຜູ້ບໍ່ມີກໍບໍ່ມີ ອັນນີ້ກໍເນາະ ຢູ່ໃນນີ້ກໍ ໄປ ເຂົ້າໄປອີກໝູ່ບ້ານໜຶ່ງພີ່ນ້ອງເອີຍ ເປັນຈັ່ງໃດ ກໍຖາມໄຖ່ເນາະ ຕາມທີ່ຖາມໄຖ່ທາງນ້ອງຈ້ອຍເພິ່ນນີ້ກະ ຫຼັກໆກະຄືເຮືອນນັ້ນແຫຼະພີ່ນ້ອງເອີຍເນາະ ລາວກະໄດ້ ເຮືອນຜຸພັງເບິດເດ້ ຢູ່ກັບພໍ່ກັບແມ່ ພໍ່ແມ່ເພິ່ນກະເຖົ້າແລ້ວ ເຮັດເດ້ ອັນນີ້ກະເນາະ. ອັນເດ້ ກະມີຢູ່ກະຕອບກະແຕບນັ້ນກະນະ. ແຕ່ວ່າກະຄືມີຂໍ້ຢ່າງໜຶ່ງຫັ້ນແຫຼະພີ່ນ້ອງເນາະ ເຂົ້າມາ ເພາະວ່າແຕ່ກ່ອນນີ້ເຄີຍມີຜູ້ເຄີຍເຂົ້າມາເນາະ ເຂດນີ້ເນາະ ບ່າວວຽງ ບ່າວວຽງນີ້ ກັບບ່າວໃຈນະວ່ານະ ບ່າວໃຈ ສາວລອຍ ເພາະວ່າດຽວນີ້ເພິ່ນກະຢູ່ໄກບໍ່ ດຽວນີ້ເນາະ ເພິ່ນກະບໍ່ໄດ້ຄ່ອຍເຂົ້າມາພີ່ນ້ອງເອີຍ. ໃສ ໄປທາງໃດຕໍ່ເດ? ຫ້ວຍບໍ່ຈັກ ຫ້ວຍບໍ່? ໂອ້ ເບິ່ງດູ ບ່າວຈິດ ອີກແລ້ວນີ້ ສະໝັກຄັກແຄ້ນແລ້ວບາດ. ໂອ້ຍ ເປັນຫວັດກະພໍ ເປັນຫວັດກະພໍເປັນຫວັດ ຂີ້ມູກຍ້ອຍຢູ່ພີ່ນ້ອງເອີຍ. ຜົມລຸ້ນເອົາທິຊຊູໃສ່ອັນກະເປົາຂອງເສື້ອໄວ້ບໍ່? ຊິຊ່ຳໃດແລ້ວ ທິຊຊູໃສ່ກະເປົາຂອງເສື້ອໄວ້. ອໍ ຜູ້ໄງ ບ່າວຈິດໄປແລ້ວ ບໍ່ເຫັນທີບເລີຍ. ມັນກຸ້ມ ເປັນຫ້ວຍເນາະ ເປັນຫ້ວຍ ອັນນັ້ນນະເປັນຂົວເນາະ. ໂອ້ ຂີ້ຝຸ່ນ ຍາມຝົນໄປບໍ່ໄດ້ດອກອັນນີ້ເນາະ. ຄິດວ່າຍາມຝົນນີ້ຍັງໄປບໍ່ໄດ້ແນ່ນອນເດີແຖວນີ້. ເພິ່ນເຮັດໃໝ່ເນາະ ເພິ່ນຂົວທາງໃໝ່ ແຕ່ວ່າມັນອາດຈະເປັນຂົວຕົວຫັ້ນນະ ແຕ່ມັນໄຕ່ບໍ່ໄຫວເນາະ ໄຕ່ບໍ່ໄດ້ຊີ້ນະ ກໍເລີຍສຳລອງໄວ້ ແບບວ່າ ພຸ້ນ ຂົນສົ່ງຫັ້ນນີ້ແຫຼະເນາະ ມັນໜັກ ແນວມັນໜັກຊີ້ນະ ລົງມາລຸມນີ້ ມັນເປັນຂົວແມ່ນດີ ຂົວໄມ້ນະ. ອໍ ໂທ້ ບໍ່ໄດ້ເຫັນທີບເຫັນແລ່ນເລີຍ ບ່າວຈິດເຮັດໄດ້ ມັນກຸບພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍເນາະ ອີກຫຼັງນີ້ກໍພາໄປເບິດແຫຼະ ແຕ່ລະຄອບຄົວເນາະ. ແມ່ນ ໜັກເຕີບຢູ່ເດ້. ໂຕໃສ ບໍ່ໄດ້ລົງບໍ່? ອັນນີ້ມີຄົນຢູ່ຢູ່ເດ້ນະ. ອັນນີ້ ນ້ອງນ້ອຍເພິ່ນຍ່າງມາຢູ່ລະ ເຮົາຢູ່ເຮືອນຢູ່. ເຈົ້າວ່າເຈົ້າຂອງເຮືອນລາວບໍ່? ແມ່ນຢູ່ ຢູ່ກັບແມ່ຕູ້ບໍ່ຈັກ ເນາະ. ແມ່ນ ອັນນີ້ມີເດັກນ້ອຍອີກແລ້ວ ເອົາຢູ່ຢູ່ນະ. ຖ້າມາເບິ່ງນ້ອງນະ ຄືວ່າຄືຂະໂມຍບໍ່? ຂະໂມຍ ມາຈອດລົດຢູ່ນີ້ຕິບໍ່? ເອີ ສະແດງວ່າເພິ່ນໄດ້ຫຍັງຖາມເນາະ. ໂຕ ກັບມາຢູ່ບໍ່ຈັ່ງຖາມ ຫຼືວ່າແນວໃດເນາະ? ເຂົ້າໄປກ່ອນ ເພິ່ນອາດຈະກັບມາແລ້ວ ເພິ່ນຈັ່ງຊິຖາມເບິ່ງ. ໄປໆ ພີ່ນ້ອງເນາະ ເບິ່ງບັນຍາກາດນຳກັນໄປເລື້ອຍໆເດີພີ່ນ້ອງເດີ. ຜິດແນວໃດກະຂໍໂທດຂໍອະໄພຫຼາຍໆ ຄຳເວົ້າຄຳຈາໃດບໍ່ມ່ວນເນາະ. ສຽງກະຊິແຫບໆໜ້ອຍໜຶ່ງ ຊິແຫບໜ້ອຍໜຶ່ງ ເພາະວ່າຫູດັງຕັນໜ້ອຍໜຶ່ງເດ້. ໄປ ຂໍຕົວລ່ຳລາໄປກ່ອນພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຕິດຕາມເບິ່ງບັດເຂົ້າໄປຮອດໃນ ຝົນຕົກບໍ່ຈັກດອກອັນນີ້. ມືດຄຶ້ມພໍດີ ອ້າວ ເນາະ ຫັ້ນນະ. ຟ້າຫຼັງໃນອັນເຊົ້າພວກເຮົາເຂົ້າມານະບໍ່ ຂ້ອຍໄດ້ຍິນສຽງຟ້າຫຼັງຫຶ່ງໆ ມື້ຄືນນີ້ບໍ່ ອັນນີ້ກວ່າເດືອນ 6 ເນາະ ນີ້ ຝົນຕົກເລີຍນະ ຝົນຕົກຍາມນີ້. ໂອ້ ໂອ້ ທາງໜ້າຝົນຊິຕົກແລ້ວ ເນາະ ມືດຄຶ້ມເນາະ. ໂອ້ຍ ພໍຫັ້ນນະ ໄປພີ່ນ້ອງເນາະ ຂໍລ່ຳລາໄປກ່ອນ. ສະບາຍດີເດີພີ່ນ້ອງເດີ ສະບາຍດີ.